ສະລາມຸອາໄລກຸມ. ສະບາຍດີ. ເຈົ້າ ສະບາຍດີທ່ານຜູ້ຊົມທຸກໆທ່ານ, ພົບກັບພວກເຮົາທັງສາມເຊັ່ນເຄີຍ. ເຈົ້າ ມື້ນີ້ກໍໂອ້ລົມສົນທະນາກັນ ແລກປ່ຽນຄວາມຄິດຄວາມເຫັນຕາມທາງຄວາມເຊື່ອຖືຂອງແຕ່ລະຄົນ. ເຈົ້າ ແນ່ນອນວ່າກໍບໍ່ຄືກັນຢູ່ແລ້ວ. ສະນັ້ນ ຜູ້ໃດມີບັນຫາຂ້ອງໃຈອີ່ຫຍັງ ເຮົາກໍສາມາດໂອ້ລົມກັນໄດ້ ເວົ້າສູ່ກັນຟັງໄດ້. ເຈົ້າ ຄຳວ່າຄວາມເຊື່ອນີ້ບໍ່ມີຄວາມໝາຍວ່າຖືກຫຼືຜິດ, ແຕ່ແຄ່ເປັນຄວາມເຊື່ອຂອງເຮົາ. ຂໍພຽງແຕ່ວ່າສິ່ງໃດທີ່ເຮົາເຊື່ອ ແລະ ເຮັດໃຫ້ເຮົາດີ ມີຄວາມສຸກ ມີຊີວິດທີ່ດີຂຶ້ນນັ້ນເອງເນາະ. ອັນນີ້ກໍຖືວ່າເຮົາເປັນສິ່ງທີ່ດີ ແລະ ເຮົາມາຖືກທາງແລ້ວນະເນາະ. ເຈົ້າ ສຸດແລ້ວແຕ່ຄວາມເຊື່ອ ເພາະວ່າທຸກຄົນນີ້ຕ້ອງມີທີ່ເພິ່ງທາງໃຈນັ້ນເອງເນາະ. ຄ້າຍໆຄືເຮົາເຊື່ອໃນລັກສະນະນີ້ເນາະ, ອິດສະລາມກໍຈະເປັນແບບນີ້, ພຸດເຊື່ອໃນລັກສະນະນີ້ ເຈົ້າ ກໍເປັນແບບພຸດ, ຄຣິດກໍອີກແບບເຊັ່ນດຽວກັນ. ແຕ່ທຸກຄົນ ທຸກໆສາສະໜາກໍລ້ວນແລ້ວແຕ່ສັ່ງສອນໃຫ້ຄົນເຮົາເປັນຄົນດີ. ເຈົ້າ ນັ້ນເອງເນາະ. ແຕ່ວ່າມື້ນີ້ເຮົາກໍມາໂອ້ລົມກັນອີກຕື່ມ. ເຈົ້າ ບໍ່ວ່າຈະເປັນບັນຫາໃດກໍແລ້ວແຕ່ ທີ່ເປັນເລັກໆນ້ອຍໆທີ່ນ້ອງເຫັນ ຫຼື ຂ້ອງໃຈ ກໍຖາມໄດ້ໝົດນັ້ນເອງເນາະ. ເຮົາກໍພ້ອມທີ່ຈະໂອ້ລົມເວົ້າສູ່ຟັງຕາມຄວາມເຂົ້າໃຈຂອງເຮົານັ້ນເອງ. ເຈົ້າ ມື້ນີ້ຢາກມາຖາມວ່າ ຄົນອິດສະລາມແມ່ນເຊື່ອໃນເລື່ອງເຈົ້າຖິ່ນເຈົ້າຖານບໍ່ ຫຼືວ່າມີສານພະພູມມາຕັ້ງຢູ່ໜ້າບ້ານບໍ່? ຄ້າຍໆຄືແບບວ່າ ເຈົ້າ ເປັນຄວາມເຊື່ອຄືພີ່ນ້ອງ ເຈົ້າ ຊາວລາວທົ່ວໄປນັ້ນເອງເນາະ ທີ່ຫຼາຍໆຄົນ ໂອ້ ມີເຮືອນງາມໆ ຕ້ອງມີສານພະພູມງາມໆ ເຈົ້າ ມີຫໍສິ່ງນັ້ນສິ່ງນີ້ ເພື່ອວ່າໃຫ້ເຈົ້າຖິ່ນເຈົ້າຖານບໍ່ ຫຼືຜູ້ໃດມາຢູ່ ແລະ ແຕ່ລະມື້ແຕ່ລະວັນສິນ ບາງຄົນກໍອາດຈະໄຫວ້ທຸກມື້ໄດ້ ເອົານັ້ນໄປຖວາຍ ເຈົ້າ ເອົານ້ຳແດງ ເອົາໝາກໄມ້ ເອົາຫຍັງໆເນາະ ຊີ້ເນາະ ໄປຖວາຍ. ອັນນັ້ນກໍເປັນຄວາມເຊື່ອຖືຂອງເຂົາເຈົ້າ ທີ່ເຂົາເຈົ້າເຮັດໄປແລ້ວມີຄວາມສຸກໃຈ. ໂດຍ ແຕ່ຕາມແນວທາງຂອງອິດສະລາມນັ້ນເອງ ໃນຄົນອິດສະລາມສ່ວນຫຼາຍທີ່ຮຽນເລື່ອງສາສະໜານີ້ ກໍເວົ້າງ່າຍໆວ່າ ເຂົາເຈົ້າກໍບໍ່ເຊື່ອ. ແຕ່ຖາມວ່າມີບໍ່ວິນຍານລຶກລັບ ວ່າມີສິ່ງທີ່ເຮົາແນມບໍ່ເຫັນນັ້ນ ມັນມີ. ຕ່າງແຕ່ວ່າວິນຍານນີ້ມັນຈະມີສອງກໍລະນີ ວ່າເປັນສິ່ງທີ່ເຮົາເບິ່ງບໍ່ເຫັນ ແລະ ມີທັງດີ ແລະ ບໍ່ດີ. ເຈົ້າ ແລ້ວເຮົາກໍຈະຄິດອີກແບບວ່າ ຖ້າສົມມຸດວ່າມີສານພະພູມ ຫຼື ມີນັ້ນມີນີ້ ແຕ່ຖ້າເກີດເຫດຫຍັງສຸກເສີນ ຫຼື ບ້ານເປັນຫຍັງ ສົມມຸດເນາະ ເກີດແບບໄຟໄໝ້ບໍ່ນັ້ນນີ້ ອັນສິ່ງເຫຼົ່ານັ້ນກໍຊ່ວຍຫຍັງບໍ່ໄດ້ ພວກເຮົາຄິດແບບນັ້ນນັ້ນເອງເນາະ. ແມ່ນ ກໍເລີຍແບບບໍ່ໄດ້ນິຍົມທີ່ວ່າຈະເຮັດຕັ້ງສານພະພູມ ຫຼືວ່າບໍ່ໄດ້ເຮັດ ຫຼືບໍ່ໄດ້ເຊື່ອເລີຍ. ໂດຍ ແຕ່ເຊື່ອພຽງແຕ່ວ່າຢູ່ອ້ອມຮອບໂຕເຮົານີ້ມີວິນຍານ ມີສິ່ງລຶກລັບ ສິ່ງທີ່ເຮົາເບິ່ງບໍ່ເຫັນ. ເຈົ້າ ມີທັງດີ ແລະ ບໍ່ດີ ແຕ່ວ່າບໍ່ໄດ້ເຊື່ອສັດທາ ແລະ ກໍບໍ່ໄດ້ເຮັດອາຫານໄປກາບສັກກາລະ ເພາະວ່າ ເຈົ້າ ຄົນອິດສະລາມສ່ວນຫຼາຍເຊື່ອແຄ່ພຽງແຕ່ພະຜູ້ເປັນເຈົ້າອົງດຽວ ກໍຄືອັລລອຮນັ້ນເອງເນາະ ໂດຍ ທີ່ເຂົາເຈົ້າໃຫ້ຄວາມສັກກາລະ ມີຫຍັງເຂົາເຈົ້າກໍລະໝາດເອີ້ນຫາ. ແລະ ກໍນອກຈາກຄືນ້ອງຖາມວ່າມີສານພະພູມຫຍັງບໍ່? ຄັນໄປເຮືອນອິດສະລາມແທ້ໆແລ້ວ ເຂົາເຈົ້າກໍບໍ່ມີສັນຍະລັກອື່ນໃດດອກເນາະ. ໂດຍ ສົມມຸດວ່າຊິເຂົ້າໄປເຮືອນແລ້ວ ມີຮູບແຕ້ມ ຮູບປັ້ນ ຫຼື ມີສິ່ງນັ້ນສິ່ງນີ້ ກໍຈະບໍ່ຄ່ອຍມີນັ້ນເອງເນາະ. ແມ່ນ ເຈົ້າ ຖ້າຈະມີກໍອາດຈະເປັນແບບສິ່ງທີ່ງົດງາມ ເປັນລາຍຕາມແບບອິດສະລາມບໍ່ ຫຼືວ່າສັນຍະລັກຂອງເທວະດານັ້ນເອງເນາະ. ເຈົ້າ ທີ່ເຂົາເຈົ້າມີປຶ້ມກຸຣະອານບໍ່ ທີ່ເຂົາເຈົ້າ ແມ່ນ ອາດຈະເອົາໄວ້ທີ່ບ້ານ ຕິດບ້ານນັ້ນເອງເນາະ. ຖືວ່າ ເຈົ້າ ບໍ່ມີສິ່ງອື່ນໃດທີ່ວ່າເຂົາເຈົ້າຈະໃຫ້ອັນນັ້ນ ການນອບນ້ອມ ຫຼື ສັກກາລະບູຊາ ນອກຈາກພະເຈົ້າ. ແລະ ເຫດຜົນທີ່ເຂົາເຈົ້າບໍ່ໄດ້ໃຫ້ ເພາະເຂົາເຈົ້າເຊື່ອວ່າພະເຈົ້ານີ້ເປັນຜູ້ໃຫ້. ເຊັ່ນວ່າບໍ່ໄດ້ເຊື່ອແບບຄືເຮົາວ່າ ເອົານີ້ໄປຖວາຍເດີ ເພື່ອຂໍໃຫ້ໄດ້ໂຊກໄດ້ໄຊນັ້ນນັ້ນນີ້ນີ້ນະ ເຂົາເຈົ້າບໍ່ໄດ້ຄິດແບບນັ້ນ. ເຈົ້າ ເຂົາເຈົ້າມີແຕ່ວ່າຄັນເຮົາຢາກໄດ້ຫຍັງ ອິດສະລາມຈະເປັນແບບວ່າຖ້າຢາກໄດ້ຫຍັງກໍຂໍຄືກັນ. ແຕ່ການຂໍຂອງອິດສະລາມຈະບໍ່ໄດ້ໄປຂໍຢູ່ຕົ້ນໄມ້ ບໍ່ໄດ້ໄປຂໍຢູ່ສານພະພູມ ບໍ່ໄດ້ໄປຂໍຢູ່ບ່ອນຫັ້ນບ່ອນນີ້. ໂດຍ ແຕ່ຈະຂໍກັບແບບເທວະດາອົງດຽວ ແບບຈະເວົ້າກັບເພິ່ນເລີຍເນາະ ເຂົາເຈົ້າເອີ້ນວ່າຂໍດູອາ. ແມ່ນ ນັ້ນເອງເນາະ. ເຊັ່ນວ່າການລະໝາດແລ້ວໆເນາະ ກໍຈະມີການຂໍດູອາ ແລະ ທຸກຄັ້ງການລະໝາດກໍຈະມີການຢືນຢັນວ່າພະເຈົ້າພຽງອົງດຽວ. ເຈົ້າ ແລ້ວກໍປິ່ນຂ້າງຂວາຂ້າງຊ້າຍເພື່ອບອກມາລາຍກັດຫຍັງນະ ມັນຈະມີແບບວ່າພິທີຂອງ ອັນນັ້ນກໍເປັນການນອບນ້ອມທຸກຄັ້ງຢູ່ແລ້ວ. ແມ່ນ ທີ່ວ່າ ເຈົ້າ ແຕ່ວ່າເປັນພຽງແຕ່ເປັນການນອບນ້ອມທີ່ວ່າພຽງແຕ່ພະຜູ້ເປັນເຈົ້າອົງດຽວ ແລະ ເວລາເຂົາເຈົ້າຈະຂໍໃນສິ່ງໃດເນາະ ເຂົາເຈົ້າກໍຈະຂໍນັ້ນເລີຍ. ສ່ວນຫຼາຍສິ່ງທີ່ເຂົາເຈົ້າຂໍຫຼາຍທີ່ສຸດກໍຄື ຂໍໃຫ້ເດີນຕາມທາງຂອງອັລລອຮ ຫຼືວ່າເປັນຕາມທາງທີ່ຖືກຕ້ອງຂອງສາສະໜານັ້ນເອງ. ໂດຍ ມີແຕ່ອຸມມີເນາະ ສາມາດເວົ້າອີກຕື່ມໃຫ້ນ້ອງ. ໂດຍ ເຈົ້າ ກໍມີແຕ່ວ່າ ເອື້ອຍເພິ່ນເລົ່າໝົດແລ້ວ ກໍມີແຕ່ວ່າອິດສະລາມຫັ້ນທີ່ເຂົາບໍ່ເຮັດ ບໍ່ໃຫ້ມີຫັ້ນນະ ບໍ່ໃຫ້ມີ ບໍ່ເຊື່ອໃນເລື່ອງແບບນີ້ ກໍຍ້ອນວ່າ ເຈົ້າ ເພິ່ນກໍ ອິດສະລາມກໍສອນຢູ່ແລ້ວ ແລ້ວກໍຕາມຫຼັກຄວາມເປັນຈິງ ເຮົາກໍເຫັນກັນຢູ່ແລ້ວວ່າ ມັນເຖິງວ່າມີ ເຖິງວ່າບໍ່ມີ ມັນກໍຊ່ວຍຫຍັງເຮົາບໍ່ໄດ້ ປະມານນີ້ຫັ້ນນະ. ໂດຍ ເຂົາກໍເລີຍວ່າ ບໍ່ມີກໍບໍ່ເປັນຫຍັງ ເພາະວ່າອັນເລື່ອງອັນສານພະພູມຫັ້ນນະ ມັນກໍແຄ່ເປັນເຮືອນແມ່ນບໍ່? ເຈົ້າ ເປັນເຮືອນນ້ອຍໆ ເພື່ອຕັ້ງໄວ້ຢູ່ຕາມບ້ານປະມານນີ້. ເຈົ້າ ເພື່ອໃຫ້ວິນຍານ ຫຼືວ່າແບບວ່າ ເຈົ້າ ເຂົາເອີ້ນອີ່ຫຍັງ ຢິນ ຫຼື ໄຊ ຕອນ ຢິນ ໄຊຕອນມາຢູ່ອາໄສປະມານນີ້ຫັ້ນນະ. ເຈົ້າ ຊຶ່ງເຮົາບໍ່ຮູ້ວ່າເຂົາຈະດີຫຼືບໍ່ດີ ແມ່ນ ປະມານນີ້ນະ. ເຂົາກໍເລີຍເລືອກທີ່ຈະບໍ່ມີດີກວ່າ ເພື່ອຈະໄດ້ແບບວ່າກັນສິ່ງບໍ່ດີຢູ່ໃນບ້ານປະມານນີ້ຫັ້ນນະ. ໂດຍ ແລ້ວເຂົາເຈົ້າກໍຄິດວ່າ ຖ້າສົມມຸດວ່າຄັນມີເນາະ ບາງທີວ່າຖ້າເຈີສິ່ງທີ່ບໍ່ດີເດ້ ແມ່ນ ມາຫຼອກຫຼອນເຮົານັ້ນນີ້ເດ້ຊີ້ນະ. ແມ່ນ ເຂົາເຈົ້າກໍເລີຍວ່າຕັດບັນຫາວ່າກໍຄືບໍ່ມີ ບໍ່ເຊື່ອຖື ເຈົ້າ ເຊື່ອແຕ່ພະເຈົ້າ ແຕ່ວ່າເຊື່ອວ່າພະເຈົ້າອັນສ້າງມາເບິດ ວິນຍານທີ່ລຶກລັບນັ້ນເອງເນາະ. ໂດຍ ແລ້ວເຂົາເຈົ້າກໍຄິດວ່າຖ້າເຮົາໄປເຊື່ອໃນສິ່ງນັ້ນ ມັນກໍຈະຫຼາຍອັນທີ່ວຸ່ນວາຍຈົນເກີນໄປ. ແມ່ນ ສົມມຸດຈັກຊິກັບໄປໄຫວ້ ຕອນນີ້ຍັງຊິກັບໄປໄຫວ້ພະເຈົ້າອີກ ເຂົາເຈົ້າຄິດວ່າມັນຫຼາຍອັນຈົນເກີນໄປ ແລ້ວມັນກໍບໍ່ແມ່ນມີຫຍັງທີ່ຈຳເປັນນັ້ນເອງເນາະ. ຖ້າວ່າເຮັດດີກໍດີໄປ ຍິ້ມແລະໄຊຕອນກໍຄ້າຍໆຄືເຮົາ ຖ້າເຂົາເຮັດດີເຂົາກໍດີ ຖ້າເຂົາບໍ່ດີກໍຄືບໍ່ດີນັ້ນເອງເນາະ. ຖ້າວ່າສົມມຸດໄປເຈີຍິ້ມທີ່ບໍ່ດີຄືເຮົາຄວາມເຊື່ອເນາະ ເຮົາກໍຈະຖືກມັນຫຼອກຫຼໍ້ວ່າ ໂອ້ ມື້ນີ້ມັນຊິໄປບອກມີຄວາມຝັນເດີ ຢາກກິນນັ້ນກິນນີ້ ເຮົາກໍໄດ້ເຮັດໃຫ້ເມື່ອຍຊີ້ເນາະ. ແລ້ວມັນກໍຈະມີຫຼາຍອັນຫັ້ນນະ ສົມມຸດວ່າເຂົາເຈົ້າເພື່ອຕັດບັນຫາ ກໍຄືວ່າອິດສະລາມນີ້ເຊື່ອວ່າມີ ແຕ່ບໍ່ໄດ້ສັດທາ ວ່າຊັ້ນຊະເນາະ. ເຈົ້າ.